ວັນທີ 10 ພະຈິກ 2022 ນີ້, ໜ່ວຍຊາວໜຸ່ມຫ້ອງພະລາທິການ ປກສ ແຂວງຫົວພັນ ໄດ້ເປີດກອງປະຊຸມປະເມີນຂໍ້ແຂ່ງຂັນຊີບຸກຂອງໜ່ວຍຊາວໜຸ່ມຕົ້ນຂຶ້ນ ໂດຍພາຍໃຕ້ການເປັນປະທານຂອງສະຫາຍຮ້ອຍເອກ ນາງ ດວງມາລາ ມີທອງ ເລຂາໜ່ວຍຊາວໜຸ່ມຫ້ອງພະລາ, ເຂົ້າຮ່ວມຂອງສະຫາຍພັນໂທ ສຸກສະຫວັນ ທິບສົມພັນ ຮອງຫ້ອງພະລາທິການ ປກສ ແຂວງຫົວພັນ, ສະຫາຍພັນຕີ ໄຊສຸພາບ ຜຸຍພະກອນ ຮອງເລຂາຮາກຖານຊາວໜຸ່ມກອງບັນຊາການ ປກສ ແຂວງຫົວພັນ, ມີບັນດາສະຫາຍເລຂາຄະນະໜ່ວຍຊຸດເກົ່າ ພ້ອມດ້ວຍສະມາຊິກພາຍໃນໜ່ວຍເຂົ້າຮ່ວມ. ສະຫາຍຮ້ອຍໂທ ແສງແກ້ວ ສິງນະວົງ ຮອງເລຂາໜ່ວຍຊາວໜຸ່ມຫ້ອງ ໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂອງໜ່ວຍຊາວໜຸ່ມປະຈຳປີ 2022 ໄດ້ໃຫ້ຮູ້ວ່າ ໜ່ວຍຊາວໜຸ່ມຂອງຕົນມີສະມາຊິກທັງໝົດ 34 ສະຫາຍ. ໃນໄລຍະຜ່ານມາ, ໜ່ວຍຊາວໜຸ່ມຫ້ອງໄດ້ເອົາໃຈໃສ່ໃນການນຳພາຊີ້ນຳເຄື່ອນໄຫວຕາມພາລະບົດບາດ, ມີຄວາມເປັນເອກະພາບ, ເຮັດສຳເລັດໜ້າທີ່ການເມືອງຕາມການມອບໝາຍ. ໜ່ວຍໄດ້ເອົາໃຈໃສ່ໃນການປະກອບສ່ວນສ້າງຂະບວນການຕ່າງໆນຳຫ້ອງ, ນຳກອງບັນຊາການ ແລະ ແຂວງຈັດຂຶ້ນຢ່າງເປັນຂະບວນການ, ມີຜົນສຳເລັດຕາມຄາດໝາຍ. ຈາກນັ້ນ, ສະມາຊິກຍັງໄດ້ຮັບທຶນໄປຍົກລະດັບສຶກສາຮ່ຳຮຽນຢູ່ພາຍໃນ ແລະ ຕ່າງປະເທດ, ລວມມີເຈັດສະຫາຍ. ຕິດຕາມມະຫາຊົນທີ່ກ້າວໜ້າຂະຫຍາຍເຂົ້າພັກປະຊາຊົນປະຕິວັດລາວ. ໃນນີ້ເຂົ້າຮຽນສະໜັບສະໜູນໄດ້ສອງສະຫາຍ, ຮຽນລະບຽບໄດ້ສາມສະຫາຍ, ເຂົ້າພັກສຳຮອງສາມສະຫາຍ, ເຂົ້າພັກສົມບູນຫົກສະຫາຍ. ທາງໜ່ວຍຍັງໄດ້ອອກແຮງງານສ້າງຄັງຊາວໜຸ່ມ ແລະ ເກັບເງິນສະຕິເປັນປົກກະຕິ. ປັດຈຸບັນໜ່ວຍມີເງິນກອງທຶນທັງໝົດ 9,379,000 ກີບ, ມີງົວສອງໂຕ ແລະ ໜອງປາສອງໜອງຕື່ມອີກ. ຈາກນັ້ນ, ບັນດາສະຫາຍໄດ້ພ້ອມກັນປະກອບຄຳຄິດຄຳເຫັນເຊີບັນດາວຽກງານຕ່າງໆທີ່ຜ່ານມາ ແລະ ທິດທາງແຜນການຈຸດສຸມ ເພື່ອພ້ອມກັນປັບປຸງແກ້ໄຂ, ເຮັດໃຫ້ວຽກງານມີຄວາມສະດວກສະບາຍຂຶ້ນໃນຕໍ່ໜ້າ. ຈາກນັ້ນ, ບັນດາສະຫາຍຍັງຈະໄດ້ພ້ອມກັນຜ່ານບົດສຳຫຼວດຕີລາຄາຕົນເອງ, ພ້ອມທັງປັບປຸງກໍ່ສ້າງເຊິ່ງກັນແລະກັນຕື່ມອີກ. ແລະ ຕອນທ້າຍຂອງກອງປະຊຸມ ແມ່ນຈະໄດ້ຮັບຟັງຄຳຄິດຄຳເຫັນໂອ້ລົມຈາກສະຫາຍພັນໂທ ສຸກສະຫວັນ ທິບສົມພັນ ຮອງຫ້ອງພະລາທິການ ປກສ ແຂວງຫົວພັນ ໃນໂອກາດທີ່ເຂົ້າຮ່ວມກອງປະຊຸມຄັ້ງນີ້. ພັກເອີຍ ສຸຂີເຖີດນາ ນຳພາຊາດລາວກ້າວໄປ ຈະລຶກບຸນຄຸນ ເທີດທູນພັກຜູ້ນຳພາ ໄດ້ຫຼາຍສິບປີຜ່ານມາ ນຳພາສູ້ຊົນມີໄຊ ເຮົາມີຄວາມສຸກ ພົ້ນທຸກ ຊີວິດສົດໃສ ພວກເຮົາຈົ່ງ